You got people out there who need you. This is why you're here, B. ຄື ໄດ້ລະບໍ່ກັບກ້ອງ ໄດ້ລະບໍ່? ເອີ ໄດ້ແລ້ວເວີຍ ໄດ້ແລ້ວ. ກໍຕ້ອງຂໍກາບສະບາຍດີທ່ານຜູ້ຊົມທຸກທ່ານເນາະ ມື້ນີ້ກໍມາພົບກັນຢູ່ໃນລາຍການ JBD Reaction ເນາະ. ມື້ນີ້ເຮົາກໍຊິມາ reaction ຕົວຢ່າງ Bumblebee ເນາະ Bumblebee ເນາະ ກໍເປັນໜັງຫຸ່ນຍົນເນາະ ທີ່ກາຍຮ່າງ ເອີຍ ໜັງລົດທີ່ກາຍຮ່າງເປັນຫຸ່ນຍົນເນາະ. ກະເລື່ອງນີ້ກະເປັນໜັງແຍກຈາກ Transformer ເນາະ ທີ່ມີທັງໝົດມາແລ້ວຫ້າພາກເນາະ ຫ້າພາກ ມີມາແລ້ວຫ້າພາກ ແລ້ວກະມາເຈັງໃນພາກຫ້ານີ້ເນາະ ກະເລີຍໄດ້ຖືກທາງຄ້າຍຣີບູດໃໝ່ເນາະ ຊອບຣີບູດ ເອີ້ນວ່າຊອບຣີບູດເນາະ ຊອບຣີບູດໃນໜັງ Bumblebee ເນາະ ເພາະວ່າພາກຫ້າເຈັງຍັບເຍີນເນາະ ກະເລີຍຕ້ອງໄດ້ຣີບູດໃໝ່ເນາະ. ແນ່ນອນໄດ້ຣີບູດໃໝ່ເນາະ. ເລື່ອງນີ້ກະຊິເລົ່າຍ້ອນກັບຄືນໄປໃນຍຸກ 80 ເນາະ ຍຸກ 80 ກ່ອນຊິມີພວກ Decepticon ແລ້ວກະ Autobot ເນາະ ຊິມາສູ້ກັນເນາະ. ເຮີ້ຍ ມາແລ້ວ ເວົ້າຍາກ. ເລື່ອງນີ້ກະນຳສະແດງໂດຍ ດຽວຂໍອ່ານຊື່ເດີ ນຳສະແດງໂດຍ Hailee Steinfeld ເນາະ ອ່ານຜິດກໍຕ້ອງຂໍອະໄພເນາະ Hailee Steinfeld ແລະ ນຳໂດຍ John Cena ມວຍປ້ຳຊື່ດັງຂອງ WWE ເນາະ. ຖ້າໃຜທີ່ຕິດຕາມມວຍປ້ຳຢູ່ແລ້ວກໍຊິຮູ້ດີເນາະ ທ່າໄມ້ຕາຍ You Can See Me ເນາະ ເອີ ແລ້ວກະ FU ເນາະ ກະໃຜຮູ້ ໃຜເບິ່ງກະຊິຮູ້ນະ ໃຜເປັນແຟນຄລັບ John Cena ບໍ່ພາດແນ່ນອນໜັງເລື່ອງນີ້ເນາະ. ໜັງເລື່ອງນີ້ກະພວມອອກມາໄດ້ມື້ວານນີ້ເນາະ ມື້ວານນີ້ເຮົາຊິມາຮຽນສັງກັນເລີຍເນາະ. ຕົວນີ້ກະເປັນຕົວຢ່າງພາກໄທ ເອີຍ ບໍ່ແມ່ນ ສັບໄທຄືເກົ່າເນາະ ເພາະວ່າຟັງບໍ່ຄ່ອຍອອກປານໃດເນາະ ພາສາອັງກິດເນາະ. ກະຄ່ອຍໆຝຶກກັນໄປເນາະ ພາສາອັງກິດ. ເຮີ້ຍ ຢ່າເພິ່ນນະ ກົດໄປເລີຍ. ເອີຍ ເດໆໆ ກະເຮົາຈັ່ງ ເວລາຕັດຕໍ່ເຮົາຈັ່ງຊິຕັດຕໍ່ແມ່ນເນາະ. ບໍ່ຕ້ອງແປກໃຈເນາະ ວ່າເປັນຫຍັງຄືໃສ່ຊຸດເກົ່າຢູ່ ມື້ດຽວເນາະ ມື້ດຽວກັບຄລິບຫັ້ນນະຮະ. ເອີຍ ຄລິບຫຍັງວະ ໄປເບິ່ງໃນອັນນີ້ກໍໄດ້ ເບິ່ງກາດອັນນັ້ນ ໂຕໄອເນາະ ຄລິບດຽວກັນເນາະ ມື້ດຽວກັນ ຄລິບດຽວກັນ ເອີ ມື້ດຽວກັນເນາະ ອັດຄລິບກັບ ອ້າຍ ຄິດຊື່ບໍ່ອອກ ເອີ Wreck It Ralph ແລ້ວກະໂຕອັນນັ້ນ ເອີ Lego ພາກ 2 ເນາະ Lego The Movie ພາກ 2 ກະເປັນມື້ດຽວກັນເນາະ. ບໍ່ໃຫ້ເປັນການເສຍເວລາ ເວົ້າມາຫຼາຍແລ້ວ ສາມ ສອງ ໜຶ່ງ ປັບ. You got people out there who need you. This is why you're here. ເຮີ້ຍ ຕົວລະຄອນດີໄຊໃໝ່ໝົດເລີຍ ເປັນລົດເຕົ່າເນາະ Bumblebee ເປັນລົດເຕົ່າ. ເຮີ້ຍ ເຮີ້ຍ ມີໜ້າວ່ະ. ໂອ້ໂຫ ເຮີ້ຍ CG ນຽນວ່ະ ພາກນີ້ CG ນຽນເລີຍ. ເຮີ້ຍ ຈອນ ຊີນາ ໂອ້ໂຫ ເຮີ້ຍ ບັມເບິນບີ ໂອ້ໂຫ ເຮີ້ຍ ໜ້າເບິ່ງວ່ະ ເຮີ້ຍ ພາກນີ້ນຶກວ່າຊິບໍ່ມີພວກດີເຊັບຕິຄອນອະໄລນີ້ ຍັງມີເນາະ. ແລ້ວກະເຫັນແລ້ວ ຈອນ ຊີນາ ເປັນທະຫານເນາະ ທີ່ອາດຈະຊ່ວຍບັມເບິນບີເນາະ. ກະພາກນີ້ກະເຫັນຄວາມແຕກຕ່າງເນາະ ຂອງໂທນສີທີ່ແຕກຕ່າງກັນໃນແຕ່ລະພາກຂອງທຣານສຟອມເມີເນາະ ມີຄວາມສົດໃສຂຶ້ນເນາະ. ແລ້ວກະຊີຈີມີຫັ້ນລະເວີຍ ພາກກ່ອນໆ ຕົວຢ່າງຊີຈີບໍ່ມີຄວາມນຽນນະ ພໍດີພາກນີ້ນຽນເນາະ ນຽນກລິບເລີຍ ມີຄວາມເງົາ. ກະຕົວຢ່າງນີ້ ໂອ້ໂຫ ຊິວ່າຈັ່ງໃດດີ ຕັດສິນໃຈຍາກເລີຍ ກະເອົາໄປ 4 ເນາະ ມັນຍັງກາກໆ ກາກໆ ໜ້ອຍໜຶ່ງ ເບິ່ງແລ້ວມັນຍັງກາກໆ ໜ້າຈະ ຕົວຢ່າງໃໝ່ໜ້າຈະມີສັງເພີ່ມກວ່ານີ້ເນາະ ເພາະວ່າໂຕນີ້ມັນເປັນທີເຊີເນາະ ເລັກໆ ນ້ອຍໆ ເທົ່ານັ້ນເນາະ. ກະເທົ່ານີ້ເນາະ ກະຢ່າລືມໄປເບິ່ງເນາະ ວັນທີ 27 ເດືອນ 12 ໃນໂຮງພາບພະຍົນຂອງລາວເຮົາສອງສາຂາ ຢູ່ປາກເຊ ແລ້ວກະຢູ່ວຽງຈັນເນາະ ຢ່າລືມໄປເບິ່ງກັນເນາະ. ຢ່າລືມສະໜັບສະໜູນຂອງແທ້ ຕ້ອງໄປເບິ່ງທີ່ໂຮງພາບພະຍົນເທົ່ານັ້ນ. ກະສຳລັບມື້ນີ້ກໍຕ້ອງຂໍຕົວລາໄປກ່ອນເນາະ See you later ສະບາຍດີ ໄປລະ ບາຍບາຍ.